ຕອນບໍ່ໄດ້ສັກມັນກໍບໍ່ໄດ້ເປັນຫຍັງ ມັນກໍເວົ້ານຳພໍ່ນຳແມ່ຢູ່. ມັນຄີງຮ້ອນແທ້ ຄີງຮ້ອນສູງ 39 ເຄິ່ງ ເກືອບ 40 ພຸ້ນແຫຼະ ມັນຄີງຮ້ອນຫັ້ນນະ ມັນເປັນໄຂ້ ແຕ່ມັນບໍ່ໄດ້ເປັນຫຍັງ. ແຕ່ເວລາສັກຢາໂຕນີ້ເຂົ້າໄປ ມັນຊັອກກັບນັ້ນເລີຍເດ້ ກິນິນ ຄລໍໄຮດຣັດ ເບິດຫຼອດເລີຍ. ເດັກນ້ອຍ 2 ປີເຄິ່ງໜຶ່ງ 2 ປີໜຶ່ງ ລຸງເວົ້າມັນກໍເອົາປືນຈ້ຳໜ້າຜາກໂລດ. ໃນລະບອບນີ້ນະ ລຸງກໍເປັນຜູ້ໄດ້ຮັບເຄາະກຳຫຼາຍກວ່າໝູ່ນະ ໃນເລື່ອງນີ້ນະ. ເອົາ ຂໍເຂົ້າເພງຊາດເລີຍເນາະ ເພາະວ່າມັນຊັກຊ້າແລ້ວ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ. ຮັກຊາດ ຮັກປະເທດເຮົາ ຮັກເຈົ້າປົກເກດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາດູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ຂອບໃຈເນາະ. ກະໄດ້ມາເຫັນຕຳຫຼວດນາຍນີ້ທີ່ຖືກເອົາໄປຂ້າຫັ້ນແຫຼະ ລຸງຈັ່ງຄິດໃສ່ວ່າ ໂອ້ ລຸງເຈົ້າວ່າຖືກແບບຄືກັນກັບໝໍນີ້ບໍ່ຈັກ. ເພາະໃນຕອນນັ້ນ ຫົວໜ້າໂຮງໝໍຫັ້ນນະ ຄັນຊິວ່າລະຜູ້ອຳນວຍການ Director Executive ຝ່າຍໝໍດ້ານລົບເລກເກົ້ານີ້ ແມ່ນຕອນນັ້ນແມ່ນຮ້ອຍເອກບໍລິບູນ. ລາວພັດມັກລຸງ ໃຊ້ວຽກຫຍັງກໍໄດ້ເບິດ ເຮັດຫຍັງກໍສຳເລັດເບິດ ລາວມັກວ່າຊັ້ນໄປ ໃກ້ຊິດກັບຜູ້ໃຫຍ່ວ່າຊັ້ນໄປ ຫົວໜ້າໂຮງໝໍ. ລຸງໄດ້ເປັນຮອງພະແນກພາຍນອກ ແຕ່ມັນກໍໄດ້ເປັນຫົວໜ້າອີກພະແນກໜຶ່ງ ພະແນກຜະດຸງຄັນວ່າຊັ້ນໄປ ກັບຫ້ອງຜ່າຕັດ ມັນໄດ້ເປັນຫັ້ນນະ ແຕ່ລຸງກໍຍັງເປັນຮອງຢູ່ນຳຫ້ອງຜ່າຕັດຄືກັນ. ນີ້ແຫຼະ ໂຕນີ້ແຫຼະ ໂຕທີ່ວ່າເຮົາຄິດວ່າໜ້າທີ່ອັນນີ້ ມັນເຮັດວ່າເຮົາບໍ່ແມ່ນຄົນປະຕິວັດ ວ່າເຈົ້ານາຍມັນມັກເຮົາ. ລູກຕາຍຜູ້ສຸດທ້າຍກ່ອນລຸງຊິໂຕນໜີນີ້ ມັນເປັນຂໍ້ສົງໄສໂຕນີ້ນະ. ແລ້ວເດັກນ້ອຍເອົານອນກິນນົມແລ້ວເອົານອນໄວ້ ວ່າມັນຄວ່ຳຕາຍໄດ້ຈັ່ງໃດນີ້ນະ ງຶດທີ່ສຸດ. ແລ່ນລົງມາຍັງອ່ອນດຸດະຢູ່ນະ ຍັງອຸ່ນຢູ່ນະ ເດັກນ້ອຍຫັ້ນນະ. 15 ນາທີໜຶ່ງຂຶ້ນໄປສັກຢາ ກັບລົງມາແລ້ວ ວ່າຄວ່ຳຕາຍນີ້ນະ ເນາະ. ວ່າບໍ່ເວົ້າມາແລ້ວມັນເຈັບໃຈເນາະ ຄັນເວົ້າມາມັນເຈັບໃຈ ບໍ່ເວົ້າເດີ. ເອົາ ເຂົ້າເລີຍວ່າພີ່ນ້ອງ. ປະເດັນຂອງເຮົາໃນມື້ນີ້ ແມ່ນຜູ້ບັນຊາການຕຳຫຼວດແຂວງຄຳມ່ວນ ມີສ່ວນຂ້າລູກນ້ອງໂຕເອງເພື່ອເງິນເນາະ. ອັນນີ້ແມ່ນປະເດັນ ແຕ່ຈະມາເວົ້າເລື່ອງຢູເຄຣນຣັດເຊຍກ່ອນພີ່ນ້ອງ. ຢູເຄຣນຣັດເຊຍໃນຕອນນີ້ຢູ່ໃນຂັ້ນຫົວລ້ຽວຫົວຕໍ່ທີ່ສຸດ ອາດຈະເປັນ ແມ່ນ ມັນອິດສາ ອາດຈະເປັນຊະນວນສົງຄາມໂລກຄັ້ງທີສາມກໍໄດ້ພີ່ນ້ອງ. ຝຣັ່ງເສດ, ອັງກິດ, ເຢຍລະມັນ, ໂປແລນ ສົ່ງທະຫານເຂົ້າໄປແລ້ວພີ່ນ້ອງ ໄປເປັນຊັ້ນທີສອງ ຢູໂຣບ ເວັນເດີລາເຢນນີ້ຕັດສິນໃຈສົ່ງທະຫານເຂົ້າໄປເພື່ອເປັນຊັ້ນທີສອງ ປົກປ້ອງກຸງຄຽບ ປົກປ້ອງກຸງຄຽບວ່າຊັ້ນໄປ. ແລ້ວແນວໜ້ານັ້ນ ໃຫ້ທະຫານຢູເຄຣນທີ່ຢູ່ໃນຕົວເມືອງຫຼືຫຍັງຂຶ້ນແນວໜ້າເບິດ ເພາະອັນຕະລາຍທີ່ສຸດດຽວນີ້ມັນຂົນທະຫານຕ່າງປະເທດມາ ຂົນທະຫານເກົາຫຼີມາ ຂົນທະຫານອີ່ຫຍັງມາຕີຫັ້ນນະ. ອັນນີ້ເປັນຂ່າວດ່ວນເນາະ. ມັນຂົນມາຫຼາຍທີ່ສຸດ ສຸດທ້າຍຂອງເຮືອກສຸດທ້າຍຂອງມັນ ເພາະວ່າຣັດເຊຍນັ້ນຢູ່ໃນຂັ້ນອັດຕະຄັດແລ້ວດຽວນີ້. ແປວ່າລົ້ມສະຫຼາຍກໍແມ່ນບັກປູຕິນຕາຍໂລດ. ແລ້ວຫ້າປະເທດຢູ່ໃນເຂດອາເຊຍ ອາຊີກາງເນາະ ອາຊີກາງ ເຂົາຮ້ອງອາຊີກາງ ອັຟການິສຖານ ອຸເບກິສຖານ ເຫຼົ່ານີ້ນະ ພວກເຫຼົ່ານີ້ນະ ຫ້າປະເທດລວມຕົວກັນ ຂໍເຂົ້າຮ່ວມຢູໂຣບ ພີ່ນ້ອງ ປ່ຽນຄ້າຍໜີຈາກຣັດເຊຍ ມາຂໍເຂົ້າຮ່ວມຢູໂຣບ ພີ່ນ້ອງ. ມັນກໍເປັນແບບນີ້ເນາະ ວ່າມັນຊິເປັນແບບໃດ ມັນຊິໄປໄດ້ແນວໃດອັນນີ້ນະ. ແລະ ປັດຈຸບັນນີ້ເຂົາກໍປິດລ້ອມ ກາລີນິນກຣາດ. ໂປແລນປິດຊາຍແດນເບລາຣຸສ ກາລີນິນກຣາດກໍຕ້ອງຫິວຕາຍ. ລັດເວຍ ຫຼື ລິໂຕເນຍນີ້ແຫຼະ ປິດຊາຍແດນອີກໃນສອງປະເທດນີ້ ແປວ່າໜັກ ອາດຈະສໍ້ເຂົ້າໄປເກີດສົງຄາມໂລກຄັ້ງທີສາມພຸ້ນແຫຼະ. ສະບາຍດີສະຕາ ສະບາຍດີສາຍຣຳເນາະ. ຢ້ານເກີດແຫຼະ ແນວໃດກໍເກີດເນາະ ເກີດກໍເກີດຊະ ລຸງກໍຍັງວ່າເກີດກໍເກີດຊະ ໃຫ້ມັນລ້າງບາງໄປຊະເນາະ. ເອົາມາເຂົ້າເລື່ອງປະເດັນເຮົາຊະມື້ນີ້ເນາະ. ປະເດັນນີ້ນາຍຕຳຫຼວດ ເຈົ້າແຂວງ ເຈົ້າແຂວງກໍມີສ່ວນ ເພາະຕຳຫຼວດນັ້ນກໍຂຶ້ນກັບເຈົ້າແຂວງ ແຂວງຄຳມ່ວນ ຕຳຫຼວດແຂວງຄຳມ່ວນ. ຕຳຫຼວດແຂວງຄຳມ່ວນນີ້ກໍຄືເຮົາໄດ້ເວົ້າມາຫຼາຍມື້ຫຼາຍວັນເນາະ. ຕຳຫຼວດແຂວງຄຳມ່ວນນີ້ຂ້າລູກນ້ອງໂຕເອງ ເພາະວ່າບອກວ່າສາມຄົນທີ່ສົ່ງໄປນັ້ນ ສົ່ງໄປຈັບພວກສະແກມເມີນີ້ ກໍຈັບໃນໂຮງແຮມອັນນັ້ນ. ໂຮງແຮມອັນນັ້ນກໍເປັນຄົນທີ່ມີອິດທິພົນ ເປັນຄົນທີ່ໃກ້ຊິດຕິດແທດກັບຫົວໜ້າຕຳຫຼວດແຂວງຄຳມ່ວນ. ແຂວງຄຳມ່ວນ ມີຫຍັງກໍລ້ຽງເກືອຫົວຈີ່. ແປວ່າໝໍນີ້ນະ ຕຳຫຼວດແຂວງຄຳມ່ວນນີ້ນະ ມັນແບບເພື່ອວ່າເຈົ້າສັວແຫຼະ ການຢູ່ການກິນ ຢູ່ດີກິນດີ ມີຖານະວ່າຊັ້ນໄປ. ຊື່ມັນວ່າພັນເອກຈັນໄຊ ພັນເອກຈັນໄຊ ນັນທະວົງ ພີ່ນ້ອງ. ມີສ່ວນຮູ້ເຫັນກັບການຂ້າຕຳຫຼວດຄົນນີ້. ໃນບ່ອນຕຳຫຼວດຄົນນີ້ຕາຍນັ້ນ ຮ້ອຍໂທອັນນີ້ນະ ຕາຍຫັ້ນນະ ມີໝວກສອງໃບ. ແລະຕຳຫຼວດພວກນີ້ກໍບໍ່ໄດ້ເດືອດຮ້ອນຫຍັງ ບໍ່ສົນໃຈ ບໍ່ມີການເປັນຫ່ວງເປັນໃຍຫຍັງກັບຕຳຫຼວດຜູ້ນີ້. ແລ້ວຍັງໃສ່ຄວາມວ່າ ຕຳຫຼວດຜູ້ນີ້ຂ້າຕົວເອງຕາຍຍ້ອນເປັນໜີ້ເປັນສິນ. ຂ້າພະເຈົ້າມານອນຄຶດໄປນອນຄຶດມາ ກໍມາສະທ້ອນໃສ່ຕົວເອງນີ້ແຫຼະ. ໜຶ່ງ ຄວາມຢ້ານລື່ນຢ້ານເຫຼືອ, ສອງມາ ຜູ້ນີ້ປະຕິບັດຕາມຄຳສັ່ງລັດຖະບານ ຕາມກົດໝາຍວ່າຊັ້ນໄປ, ເຮັດຕາມກົດໝາຍ. ຕຳຫຼວດຜູ້ນີ້ນະ ຊື່ສັດ. ແຕ່ນາຍຜູ້ໃຫຍ່ນີ້ ໝາຍຄວາມວ່າກິນກັບມາເຟຍ ກິນກັບໂຈນ. ເຮົາມາເບິ່ງຄອບຄົວຂອງນາຍນີ້ ນາຍພັນເອກ ພັນເອກຈັນໄຊນີ້ນະ ມັນຢູ່ດີກິນດີ, ທ່າທາງລວດລາຍແບບອຸດົມສົມບູນ, ລູກເຕົ້າຄອບຄົວນີ້ແປວ່າລ່ຳລວຍວ່າຊັ້ນໄປ. ມີລົດຂີ່ ມີບ້ານຢູ່ ແລະກໍຢູ່ແບບຫຼູຫຼາ ຈາກເງິນຊື້ຈ້າງຂອງພວກສະແກມເມີ ຄໍເຊັນເຕີ ມັນເປັນຜົນປະໂຫຍດມະຫາສານ. ຖ້າພວກນັ້ນສັ່ງວ່າ ເອົາລູກນ້ອງເຂົາໄປເຮັດຫຍັງນີ້ ມັນກໍຕ້ອງປະຕິບັດຕາມນັ້ນ. ດັ່ງນັ້ນ ລັດຖະບານລາວຂອງນາຍສອນໄຊກັບ ສະບາຍດີວຽງໄຊ ນາຍສອນໄຊກັບທອງລຸນນີ້ ມັນເປັນລັດຖະບານໂຈນ ພີ່ນ້ອງ. ລັດຖະບານໂຈນປົກຄອງປະເທດມາ ເງິນເດືອນ 2 ລ້ານ ຄືມາລວຍແທ້ນີ້ ເຮົາກໍເບິ່ງອອກເລີຍເດ້ ແມ່ນບໍ່ລະ? ໄດ້ມາແຕ່ໃສ? ແຕ່ລະຄົນກິນລ່ຳລວຍອູ້ຟູ້ ກິນດີຢູ່ດີ. ນັບຕັ້ງແຕ່ກະຊວງທະບວງກົມ ແລະກະກະຊວງກົມຕ່າງໆ ກໍພາກັນລວຍໝົດ, ພາກັນລັດເອົາເງິນໄປຊື້ຜົນປະໂຫຍດສ່ວນຕົວ ບໍ່ອຶດບໍ່ຢາກພວກນີ້ນະ. ມັນເວົ້າວ່ານັກປະຕິວັດຫັ້ນນະ ມັນບໍ່ແມ່ນພີ່ນ້ອງ, ມັນເປັນໝາພານ, ມັນເປັນຫຸ້ນເຊີດໃຫ້ແກວ, ມັນເປັນຫຸ້ນເຊີດໃຫ້ແກວພວກນີ້ນະ, ຂາຍຊາດ ຂາຍບ້ານ ຂາຍເມືອງ ເຈາະຈົງເລີຍແຫຼະ. ແກວທອງລຸນ ແກວສອນໄຊ ແກວໄກສອນນີ້ມັນເປັນແນວນັ້ນພີ່ນ້ອງ. ກໍຄືຂ້າພະເຈົ້າເວົ້າວ່າ ມັນໄດ້ມາຈາກແກວສຸພັນນະວົງນັ້ນແຫຼະ. ພວກນີ້ສຸພັນນະວົງຖືກຫຼອກ. ໃນສຸດທ້າຍແລ້ວ ສຸວັນນະພູມາ ສຸພັນນະວົງຖືກຫຼອກ ໃຫ້ລາວຂ້າລາວພີ່ນ້ອງ. ແຕ່ເຮົາຜູ້ມາຢູ່ຕ່າງປະເທດນີ້ ພັດບໍ່ມີຫົວໃຈບາດນີ້ນະ. ໜີຕາຍ ເຈັບປວດ ດຽວນີ້ກັບຄືນໄປຍ້ອງໄປຍໍເຂົາ, ກັບຄືນໄປພົວພັນ, ກັບຄືນໄປເລຍເຂົາ ວ່າເຫັນເຂົາຢູ່ດີກິນດີແລ້ວ ພູມໃຈນຳເຂົາ. ບາງຄົນກັບພີ່ນ້ອງໄດ້ມີໜ້າທີ່ກິນ ກໍດີໃຈນຳພີ່ນ້ອງໂຕເອງ. ມັນລະເປັນແບບນີ້ພີ່ນ້ອງນີ້ນະ. ມັນກັບກັນແຫຼະພີ່ນ້ອງ. ຄວາມຍຸຕິທຳໃນໂລກນີ້ບໍ່ຢາກມີ. ຂ້າພະເຈົ້າຈຶ່ງວ່າມັນເກີດສົງຄາມໂລກຊະ. ຂ້າພະເຈົ້າຊິອາສາສະໝັກ ຊິຂໍແກ້ມືຈັກບາດເບິ່ງ ຈັກບາດເດີ. ມີໂອກາດນີ້ແມ້ ສາທຸນີ້ແມ້. ລູກເອີຍຫຼານເອີຍ ຊ່ອຍລຸງແດ່ເດີ ໃຫ້ລຸງໄດ້ແກ້ມືແດ່ກັບພວກນີ້ນະ. ຫຍັງກະຢ່າແຫຼະ ຂໍໃຫ້ໄດ້ແກ້ມືກັບພວກນີ້ແດ່ ຂໍໄດ້ລ້າງບາງພວກມັນແດ່ຈັກບາດ. ສາທຸເດີ ຂໍໃຫ້ພໍ່ຕູ້ຖ້ຳນີ້ວືດຂຶ້ນມາສູ້. ຂ້າພະເຈົ້າຢ້ານແຕ່ພໍ່ຕູ້ຖ້ຳນີ້ໃຈເຊາະຫັ້ນແຫຼະ. ມີຫົວໃຈແຕ່ບໍ່ມີການສຶກສາສູງ ພໍ່ລຸງ. ແມ່ນ. ບໍ່ ເວົ້າຄົນຢູ່ນອກປະເທດນີ້ ມັນກໍຫຼາຍຄົນມີການສຶກສາ ຫຼາຍຄົນມີຄວາມຄິດ ແຕ່ເປັນຫຍັງບໍ່ເຮັດຫຍັງແດ່ນະ? ເປັນຫຍັງບໍ່ຮ່ວມໄມ້ຮ່ວມມືກັນແດ່? ນີ້ ດັ່ງນັ້ນແຫຼະ ພ້ອມແລ້ວ ພ້ອມແລ້ວຊິລຸຍນະ. ເກີນວ່າມັນຖືກດູຖູກຢຽດຫຍາມ ເກີນວ່າມັນອັນນັ້ນ ແລະ ບັກຜູ້ມັນເປັນໝານ້ອຍຢູ່ໃນຕ່າງປະເທດນີ້ ຂ້າພະເຈົ້າຊິເຕະປາກມັນໂລດນຳ ເຕະຄັກໆໂລດນະ ເອົາຈົນແຂ້ວບໍ່ມີຈັກເຫຼັ້ມພຸ້ນນະ. ຈັບມາໄດ້ແລ້ວມັນບໍ່ເອົາໄວ້ເລີຍນະພີ່ນ້ອງ. ສະບາຍດີທ່ານພູເງິນ. ນັ້ນນະ ມັນເປັນການເຫຼືອໃຈເດ້ພີ່ນ້ອງ ເປັນການເຫຼືອໃຈທີ່ສຸດ ເລື່ອງແນວນີ້ນະ ຄວາມບໍ່ຍຸຕິທຳນີ້ນະ. ຂ້າພະເຈົ້ານີ້ກຽດຄວາມອະທຳນີ້ແຫຼະ ຊັງ ໜ່າຍ ເບື່ອ. ແຕ່ຄົນພວກທີ່ບໍ່ດີນີ້ ມັນຄືມາຫຼາຍແທ້ວະ ທ່ານພູເງິນ. ມັນຄືວ່າບໍ່ໄດ້ອາຍນະ ພວກນີ້ນະ. ລາງເທື່ອເຮົາຜູ້ເຮັດດີນີ້ອາຍມັນຊ້ຳ. ຄົນຊົ່ວນີ້ມັນບໍ່ອາຍເດ້ ມັນໜ້າດ້ານ ມັນໜ້າມຶນເດ້. ໄດ້ທຸກເມື່ອລຸງພ້ອມສູ້. ຂອບໃຈເດີໜູກອນເດີ. ເອົ້າ ລຸງຂໍໃຫ້ມີອັນດົນບັນດານຈິດໃຈລູກຫຼານທຸກຄົນໃຫ້ຕື່ນຂຶ້ນມາ ພ້ອມຈະປົດປ່ອຍໂຕເອງ. ລຸງນີ້ອາຍຸປານນີ້ກໍບໍ່ໄດ້ຫວັ່ນບໍ່ໄດ້ໄຫວ ພ້ອມຈະລຸຍກັບລູກຫຼານເດີ. ສະບາຍດີນິວພອນໄຊເນາະ. ຢ້ານແຕ່ພໍ່ຕູ້ຖ້ຳນີ້ໃຈເຊາະເທົ່ານັ້ນແຫຼະ. ຕອນນີ້ພໍ່ຕູ້ຖ້ຳກໍວ່າບໍ່ເອົາປູຕິນແລ້ວ. ຢ້ານພໍ່ຕູ້ຖ້ຳໃຈເຊາະ. ລຸງຕົກໃຈຢູ່ໃດ໋. ຍັງຕົກໃຈຢູ່ ຍັງບໍ່ແນ່ໃຈປານໃດ ເພາະລາວກິນ ລາວກັບໄປກັບມາແລ້ວມັນເຮັດໃຫ້ເຮົາສັບສົນໄປດົນໂພດ. ແລະ ພວກເສລີໃນອາເມລິການີ້ ມັນກໍບໍ່ມີຫົວໃຈຄືກັນໃດ໋. ເຮົາໄປເບິ່ງຂ່າວໄປຫຼາຍກໍເຫັນແຕ່ຂ່າວເຟກນິວຫຼາຍກວ່າ ຂ່າວໂລໂລເລເລນະ. ຈັກຊິເອົາຂ່າວຕົວໃດເປັນຂ່າວຈິງ. ນ້ອງຈັນທະວີບອກ ຈະບໍ່ເປັນເຊັ່ນນັ້ນແນ່ນອນ. ກໍໄຄແນ່ ແຕ່ວ່າກໍແນວໃດກໍຕາມ ຖ້າວ່າຟາດເວເນຊູເອລາໄປກ່ອນແລ້ວນີ້ນະ ລຸງຈັ່ງຊິດີໃຈ. ຄິດວ່າໃນອາທິດໜ້າ ຫຼື 2 ອາທິດຂ້າງໜ້ານີ້ແຫຼະ ຕ້ອງເກີດ. ລຸງຢູ່ຫຼັງ ຫຼານຢູ່ໜ້າ ພໍເຖິງເວລາ ນຳກັນນັ້ນແຫຼະ ນຳກັນ. ລຸງກໍເຈັບໃຈແຮງນະກັບພວກນີ້ນະ ເຈັບໃຈເລື່ອງມັນເຮັດກັບບ້ານກັບເມືອງນີ້ ເຈັບໃຈແຮງເດ້ລູກເອີຍ. ສາທຸເດີ ລູກຫຼານລາວເດີ ຂໍໃຫ້ພວກເຈົ້າມີໃຈເດີ ໃຫ້ພວກເຈົ້າຕື່ນເດີ. ຄັນລູກຫຼານຍັງບໍ່ຕື່ນກໍຈັກຊິເຮັດແນວໃດແຫຼະ. ຂໍວິງວອນສິ່ງສັກສິດໃນສາກົນນະໂລກນີ້ ມາວິງວອນໃຫ້ຈິດໃຈລູກຫຼານນີ້ຕື່ນຂຶ້ນມາ ຮັບຜິດຊອບເອົາໜ້າທີ່ບ້ານເມືອງໂຕເອງເນາະ. ນີ້ ດັ່ງນັ້ນ ນາຍຈັນໄຊນີ້ຂ້າລູກນ້ອງໂຕເອງ ລັດຖະບານກະເສີຍ. ຂ້າພະເຈົ້າຄຶດໄປຄຶດມາ ອີ່ຕົນຄອບຄົວເຂົາ ອີ່ຕົນເດ້ ອີ່ຕົນຄອບຄົວຕຳຫຼວດນີ້ ທັງໆທີ່ເຂົາເປັນຕຳຫຼວດ ເຮົາກໍບໍ່ຕ້ອງມັກເຂົາດອກ. ເຂົາເປັນຕຳຫຼວດ ມັນກໍບໍ່ດີກັບເຮົາດອກ ມັນກໍຊິບໍ່ໄດ້ມີຄວາມຍຸຕິທຳກັບເຮົາດອກ ແຕ່ເຮົາກໍຍັງສົງສານເດ້. ອັນນັ້ນບໍ່ເປັນຫຍັງດອກ ເລື່ອງການຄ້ານະ ເຮົາບໍ່ເວົ້າຫຍັງນະລົງ. ລົດພາສີຫຼືແມ່ນຫຍັງ ມັນກໍແລກປ່ຽນກັນ ມັນເປັນຜົນປະໂຫຍດ ລົດໃຫ້ມັນກໍໄດ້ຂາຍເຄື່ອງໄປໃຫ້ເຂົາ ໄດ້ອັນນັ້ນ ມັນການເຈລະຈາອັນນັ້ນ. ຕັ້ງແຕ່ສະໄໝໃດກໍມີການເຈລະຈາກັນແບບນັ້ນ ແຕ່ຂ່າວບໍ່ເຄີຍເວົ້າຈັກເທື່ອ.